ສະບາຍດີ ມີ ສະບາຍດີ ກະ ໂດຍ ອັນນີ້ກໍຊິເປັນພໍ່ເຖົ້າບ່າວລາວເນາະ. ສ້າງອັນນີ້ແຫຼະນີ້ ບໍ່ມີທຶນສ້າງນຳບ້ານນຳເມືອງນີ້ແຫຼະ ຂໍແຕ່ອອກຕົນຍາດໂຍມມາສ້າງມາສານີ້ແຫຼະ. ອັນນີ້ກໍແຜ່ນຳບ້ານນຳເມືອງ ປູນຜູ້ລະສອບ ຜູ້ອິດຜູ້ລະສອງສາມກ້ອນ ແຜ່ກັນນີ້ແຫຼະ. ຜູ້ເພິ່ນໄດ້ສ່ຳນີ້ແຫຼະນີ້ ກໍເລີຍບໍ່ທັນສຳເລັດ ພໍໄດ້ແຕ່ສ່ຳນີ້ແຫຼະນີ້. ວ່າແຜ່ນຳອອກຕົນຍາດໂຍມເພິ່ນກໍໄດ້ ໃຫ້ມີໃຈໃສ່ສັດທາມາສ້າງ ແລ້ວແຕ່ ຜູ້ລະ 5 ລະ 10 ເນາະ. ຜູ້ລະສອບສອງສອບກໍໄດ້ຫັ້ນນະ ພີ່ນ້ອງເອີຍເນາະ. ປູນເຂົາເຈົ້າມາໂມ່ນີ້ ປະມານສີ່ສອບນີ້ຍັງຢູ່ໃນນີ້. ອໍ ມີຄົນມາທຳບຸນເນາະ ເອົາປູນມາໂມ່ຢູ່. ເຈົ້າມາໂມ່. ອໍ. ປູນຜູ້ລະສອບ ບາງຄົນກໍອິດສາມສີ່ກ້ອນ ໄດ້ສ່ຳໃດເພິ່ນກໍເຮັດໄປສ່ຳນັ້ນນະ ບໍ່ໄດ້ວ່າສ່ຳນັ້ນສ່ຳນີ້ ຊິໂຮມມ້ຽນບໍ່ ໄດ້ກໍໜ້ອຍກໍເຮັດໜ້ອຍ ໄດ້ຫຼາຍກໍເຮັດຫຼາຍ. ຍາວ ຍາວ. ເສົານີ້ເພິ່ນກໍຍັງຊິໄດ້ອັນນັ້ນ. ຄິດວ່າສາລານີ້ດຳເນີນມາໄດ້ຈັກເປີເຊັນແລ້ວນີ້? ມັນກໍຊິໄດ້ໝ່ອງ 50 ເປີເຊັນພຸ້ນແຫຼະວ່າ. ຫາກໍ 50 ເປີເຊັນເດ້ພີ່ນ້ອງເອີຍ ສ່ຳນີ້ນະ. ຍັງຫຼາຍ. ເພາະວ່າເສົານີ້ກໍຍັງ ເສົານີ້ກໍຍັງ ຮ້ານມາທີພຸ້ນນະກໍຍັງບໍ່ທັນໄດ້ແລະ ກໍຍັງຫຼາຍເຕີບ ແລ້ວແຕ່ເຄື່ອງເທິງທັງລຸ່ມ. ຍັງຫຼາຍແລ້ວ ຍັງຊິໄດ້ປູກະເຫຼາະກະໂຫຼເນາະ. ກະໂຫຼມັນຍັງປູເນາະ. ຕົວນີ້ກໍເພິ່ນຊິ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສຸຜູ້ສຸຄົນເດີ ເບິດສະໝ່ອງສະບ່ອນ ພີ່ນ້ອງເອີຍ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມກັບມື້ນີ້ກະຊິມາເຮັດຄລິບການກຸສົນເດີ ພີ່ນ້ອງເດີເນາະ. ເປັນຄລິບການກຸສົນກະແມ່ນຊິມາເຮັດຄລິບເປີດຮັບບໍລິຈາກ ພີ່ນ້ອງເອີຍເນາະ. ເປີດຮັບບໍລິຈາກສັດທາຈາກຜູ້ຫຼັກຜູ້ໃຫຍ່ໃຈດີໃຈບຸນທັງຫຼາຍແຫຼະເນາະ ບໍ່ວ່າຊິເປັນ FC ພາຍໃນ ແລະ ກໍຕ່າງປະເທດເດີ ພີ່ນ້ອງເອີຍເນາະ. ຄລິບນີ້ກໍດີ ຕອນນີ້ກໍຢູ່ທີ່ວັດບ້ານໂນນຮັງ ພີ່ນ້ອງເອີຍເນາະ ເມືອງຈຳພອນ ແຂວງສະຫວັນນະເຂດ ເປັນບ້ານເກີດຂອງສາວໄລເພິ່ນນັ້ນແຫຼະເນາະ. ເປັນບ້ານເກີດຂອງເພິ່ນ ແຕ່ວ່າເພິ່ນກຳລັງສ້າງສາລາ ພີ່ນ້ອງເອີຍເນາະ ສາລາ ຫຼືວ່າຫົວແຈກນັ້ນແຫຼະ ຍັງບໍ່ແລ້ວເນາະ ຍັງບໍ່ທັນແລ້ວ ສ້າງມາກໍຫຼາຍປີແລ້ວແຫຼະເນາະ ສ້າງມາຫຼາຍປີແລ້ວ ແລ້ວກໍເບິດເງິນເບິດຄຳກໍໄປຫຼາຍຫັ້ນແຫຼະເນາະ. ເຮົາກໍເຄີຍແບບວ່າມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ຫຼາຍຊົ່ວຄົນແຫຼະ. ອັນນີ້ກໍໄດ້ຜູ້ເຖົ້າຜູ້ແກ່ເພິ່ນກໍ ທີ່ວ່າເຄີຍເປັນສິລິວັດ ສິລິວາ ເປັນເຖົ້າແກ່ນາຍໂຮມ ນີ້ກໍແບບວ່າເບິດໄປນຳກໍຫຼາຍຄົນແຫຼະ ພີ່ນ້ອງເອີຍເນາະ. ແບບວ່າເພິ່ນເສຍຊີວິດ ລົ້ມຫາຍຕາຍຈາກໄປນະ ແຕ່ວ່າສາລານີ້ກໍຍັງບໍ່ແລ້ວ ແລະ ມື້ນີ້ກໍຍັງມາຂໍເນາະ ແຜ່ປັດຈຸປັດໄຈນຳຜູ້ຫຼັກຜູ້ໃຫຍ່ເດີ ທີ່ວ່າເປັນ FC ບ່າວລາວຫັ້ນແຫຼະເນາະ ທີ່ເຄີຍໃຫ້ການຊ່ວຍເຫຼືອ ແລະ ກໍສະໜັບສະໜູນ ພີ່ນ້ອງເອີຍ. ອັນນີ້ກໍຊິເປັນການທຳບຸນເນາະ ກັບວັດວາອາຮາມພະພຸດທະສາສະໜາ ພີ່ນ້ອງເອີຍເນາະ. ທຳກັນໄດ້ເດີພີ່ນ້ອງເດີ ບໍ່ວ່າຊິເປັນສາສະໜາໃດກໍຕາມແຕ່ເນາະ ຂໍພຽງແຕ່ວ່າມີນ້ຳໃສໃຈສັດທາເດີພີ່ນ້ອງເດີ ສາມາດທຳໄດ້ເນາະ ບໍ່ເລືອກຊົນຊັ້ນສາສະໜາເນາະ ທຳໄດ້ພີ່ນ້ອງເອີຍເນາະ. ດຽວເຮົາຊິພາໄປເລາະເບິ່ງວັດວາອາຮາມ ແລ້ວກະຫົວແຈກຫັ້ນແຫຼະເນາະ ຫຼືວ່າສາລາ ພີ່ນ້ອງເອີຍເນາະ ສາລາວັດ ສາລາໂລງທຳ ອີ່ຫຍັງປະມານນີ້ເນາະ. ເນື່ອງຈາກວ່າປີນີ້ເພິ່ນຊິເຮັດບຸນເນາະ ເພິ່ນຊິເອົາບຸນອີກ ເອົາບຸນປະຈຳປີຫັ້ນແຫຼະພີ່ນ້ອງເອີຍ ເພື່ອວ່າຊິຫາລາຍໄດ້ເນາະ ຫາລາຍໄດ້ສົມທົບນີ້ແຫຼະ ເງິນທຶນເນາະ ມາສ້າງສາລານີ້ແຫຼະ ທີ່ຍັງບໍ່ທັນໄດ້ສຳເລັດເນາະ. ເພິ່ນກໍຊິເຮັດບຸນເດືອນນີ້ແຫຼະ ວັນທີ 28 ວ່າຊັ້ນເນາະ ວັນທີ 28 ກຸມພານີ້ແຫຼະ ຊິເຮັດບຸນປະຈຳປີຂຶ້ນເນາະ. ດຽວຊິພາພີ່ນ້ອງໄປຮູ້ຈັກກັບເຈົ້າອາວາດວັດເພິ່ນເນາະ ເຈົ້າຂອງວັດນີ້ແຫຼະ ທີ່ປະຈຳຢູ່ນີ້ພີ່ນ້ອງເອີຍເນາະ. ວ່າເພິ່ນຊິມີແບບຄຳເວົ້າຄຳຈາເນາະ ກັບອອກຕົນຍາດໂຍມຫັ້ນນະ. ນີ້ເດ້ ວັດກໍດີ ຫຼັງບັກໃຫຍ່ພີ່ນ້ອງເອີຍເນາະ. ດຽວຈະໄປສອບຖາມເພິ່ນນຳກັນວ່າເບິດປະມານເທົ່າໃດແຫຼະ. ຕອນເຮົາມາມອບໃຫ້ເທົ່າໃດກໍ ລືມແຫຼະ ຕ້ອງເບິ່ງຄລິບເກົ່າ. ນະມັດສະການເດີຫຼວງພີ່. 13 ກັນໃນນີ້ເນາະ ຕົວນີ້ເພິ່ນກໍຊິແຜ່ນີ້ ໃຜມີໃຈໃສ່ສັດທາ. ໂອ້ ເຮັດກັນຢູ່ນີ້ເນາະ ເຮັດກັນເລາະ ແຕ່ກັນຕົ້ນຮອດ 13 ກັນ. ເຈົ້າຮູ້ຈັກດີກັນ? ເອົາ ກໍເພິ່ນເດ້ ຮູ້ ແມ່ນດະ ຮູ້ລອບນີ້ນະ. ຕົກນີ້ນະ ເພິ່ນກໍຊິໄດ້ເຮັດ ຂ້ອຍຊິແຜ່ ແລ້ວແຕ່ໃຜຊິ ແລ້ວແຕ່ໃຜຊິຈອງ ຂ້ອຍຊິເອົາກັນນັ້ນກັນນີ້ ແລ້ວແຕ່ນະ ຫ້ອງໃຜຫ້ອງມັນເນາະ. ງົບປະມານເທົ່າໃດບັດນີ້ ສົມມຸດກັນນີ້ ຫ້ອງນີ້ ກັນໜຶ່ງຫ້ອງໜຶ່ງນະເທົ່າໃດ? ຈັກເທົ່າໃດກໍຍາກ ຍາກ ຫ້ອງໜຶ່ງປະເມີນງົບເທົ່າໃດນີ້ ຫ້ອງໜຶ່ງ ສົມມຸດວ່າ ຕອນນະເວົ້າວ່າເທົ່າໃດກໍ ຫ້ອງໜຶ່ງ 4000. ໂອ້ ຫ້ອງໜຶ່ງ 4000 ບາດ. ແລ້ວແຕ່ໃຜຊິຖືກກັນຫຍັງເນາະ ກັນກຸມານບໍ່ ຫຼືວ່າກັນ ແບບຊິເປັນຮູບພາບຫັ້ນນະ ພີ່ນ້ອງເອີຍ ຮູບພາບຫັ້ນນະ ຮູບພາບກັນຈັ່ງຊັ້ນຈັ່ງຊີ້ຕາມຫ້ອງ ໃນ 13 ກັນນັ້ນແຫຼະ ຫ້ອງລະ 4000. ອໍ 13 ກັນ ເພິ່ນເລີຍຊິໄດ້ເຮັດໂຕນີ້ກ່ອນ ກັບຄັນໄດນີ້ ຄັນໄດກໍພໍໄດ້ແຕ່ເທ ເພາະວ່າເພິ່ນຊິໄດ້ ງົບບໍ່ພໍ ເຮັດບຸນງົບໃຫຍ່ ບໍ່ມີງົບ. ຄັນໄດນີ້ຊິບໍ່ເຮັດຮູບປັ້ນພະຍານາກອີກບໍ່ ຄັນໄດນີ້? ຍັງແລ້ວ ຍັງຊິເຮັດ ຊິເຮັດຢູ່ບໍ່? ເຮັດ ແຕ່ມັນຍັງມີເງິນ ແລ້ວບາດນີ້ແລ້ວເພິ່ນຊິເຮັດນາ ໂຕນີ້ນີ້ເຮັດພໍໄດ້ຂຶ້ນ ຊິໄດ້ເຮັດບຸນຫາລາຍໄດ້ນີ້ແຫຼະ ສ້າງສາ. ອໍ ອັນນັ້ນນີ້ ເຮັດພໍໄດ້ຂຶ້ນກ່ອນ ພໍໄດ້ທ່ຽວຂຶ້ນມາ ເພິ່ນບໍ່ໄດ້ໄມ້ກາດຂຶ້ນ. ສິລິວັດແລະພີ່ນ້ອງເອີຍ ເປັນຄົນເວົ້ານະ ໄດ້ເອົາໄມ້ຕໍ່ ພໍ່ສາວໄລເພິ່ນ ດອກ ມັນບໍ່ມີນີ້ແຫຼະ ເຮັດມານີ້ກໍຫຼາຍປີແລ້ວ ແຕ່ຈັກປີນັ້ນ 10 ກວ່າປີ ເອົາວ່າ 10 ກວ່າປີແລ້ວ. ແມ່ນໆ 10 ກວ່າປີ ຕັ້ງແຕ່ຍັງຢູ່ກຸງເທບ ເພື່ອຊິໄດ້ ທີ່ເຮົາມາຈອງອັນເສົານີ້ເດ້ ເສົາວັດນີ້ເດ້. ບໍ່ມີງົບແລ້ວ ເພາະວ່າມີແຕ່ເກັບເງິນແບບຈາກຊາວບ້ານແຕ່ລະປີ ຊາວບ້ານແຕ່ລະປີ ບອກເຮັດບຸນຕໍ່ເຂົາ ຫຼັງເຮັດບຸນໃຫຍ່ ໄດ້ເງິນຈາກ ມັນກໍບໍ່ໄດ້ຫຼາຍ ເຮັດບຸນຫັ້ນແຫຼະ ໄດ້ແຕ່ພໍພຽງແຕ່ສ່ຳນີ້. ບຸນນີ້ມື້ໃດຍ່າ? ບຸນ ມື້ 11 12 ຄ່ຳ ເດືອນ 4. 11 12 ຄ່ຳ ເດືອນ 4 ກົງກັບວັນທີເທົ່າໃດຍ່າ? 28 ພີ່ນ້ອງເອີຍ ເດືອນກຸມພານີ້ແຫຼະເນາະ ເດືອນ 2 ໃກ້ຊິຮອດ. ແມ່ນ ມາມື້ນີ້ກໍມາເອົາຊອງເຮົາກັບພີ່ນ້ອງເອີຍ ແລ້ວກໍຕ່າງມາຖ່າຍ ຊື່ວ່າມາຣີວິວເນາະ ໃຫ້ FC ຜູ້ຫຼັກຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ເຫັນນຳກັນ ເພື່ອວ່າຊິມີແບບວ່າເພິ່ນຢາກບໍລິຈາກຊັບພີ່ນ້ອງເນາະ ເຂົ້າມາທຳບຸນນຳວັດວາອາຮາມນີ້ແຫຼະເນາະ ຄົນລະ 5 ລະ 10 ເພາະວ່າຜູ້ໃຫຍ່ໃຈດີທັງຊ່ອງບ່າວລາວກໍຫຼາຍຄົນຢູ່ດອກ ທີ່ວ່າຊ່ວຍເຫຼືອແບບວ່າຄົນທຸກຄົນຍາກຫັ້ນນະເນາະ ເຫັນວ່າເພິ່ນມາເຫັນວັດເຫັນວາແລ້ວ ຢາກທຳບຸນນຳວັດນຳວາອີ່ຫຍັງປະມານນີ້ເນາະ. ອັນນີ້ຄືວັດຢູ່ລາວເດີພີ່ນ້ອງເດີ ບໍ່ແມ່ນຢູ່ໄທເດີ ຢູ່ຝັ່ງລາວເນາະ. ກໍຊິປະມານນີ້ ງົບບໍ່ຫຼາຍ ເງິນບໍ່ຫຼາຍ ກໍບໍ່ແລ້ວຈັກເທື່ອແບບນີ້ແຫຼະເນາະ ແມ່ນບໍ່ຍ່າ? ແມ່ນ. ງົບບໍ່ຫຼາຍ ບໍ່ມີນັ້ນລະ ຄົນຍາດໂຍມ ອະນຸໂມທະນາ ສ້າງເພິ່ນກໍໄດ້ ປີລະ 9 ປີ 10 ປີນີ້ ຍັງສ່ຳນີ້ຢູ່. ທາງໜ້າກໍເຮັດຫົວຄັນໄດຂຶ້ນຄືກັນບໍ່? ເຮັດເບິດຫັ້ນແຫຼະ. ອໍ ສາມດ້ານເນາະ ສາມດ້ານ ສາມ ປູນນີ້ກໍຍັງຊິ ໂອ້ ຍັງຊິເບິດຫຼາຍພີ່ນ້ອງເອີຍ ປູນນີ້ກໍດີ. ເບິ່ງເດີຍ່າ ເປັນປະຕິສັງຂອນໃໝ່ຊື່ ໆ ເບິ່ງ ໄປລະບໍ່? ໄປທາງໃດ? ສັນເຂົ້າ ກໍນີ້ແຫຼະພີ່ນ້ອງເອີຍເນາະ ຊິປະມານນີ້ເນາະ ບັນໄດຂຶ້ນທາງນີ້ເນາະ ມັນກໍຍັງຂາດຢູ່ຫຼາຍຢ່າງເນາະ ຂາດຢູ່ຫຼາຍຢ່າງ ຫຼາຍອັນຫຼາຍແນວເນາະ ທັງນອກທັງໃນເລີຍຕິ 4000 ນີ້ເນາະ. ນີ້ຫຼາຍຄົນ ຫຼາຍຄົນກໍຊິບໍ່ຮູ້ເນາະວ່າຮູບພາບແບບໃດນີ້ ຊິແບບນີ້ແຫຼະ ນີ້ ຮູບພາບແບບນີ້ເດ້ ລວດລາຍເນາະ ກ່ຽວກັບອີ່ຫຍັງ ອັນພະເວດສັນດອນຫັ້ນນະ ທີ່ແບບວ່າເຂົາເຈົ້າຊິມາແຕ້ມຮູບໃສ່ໃນນີ້ນະ ນີ້ ເປັນຫ້ອງໃຜຫ້ອງມັນນີ້ເດີພີ່ນ້ອງເດີ ແຕ່ວ່າໃຜຍັງມີຊື່ມີສຽງເນາະ ອັນນີ້ເຂົາກໍໃສ່ຊື່ໄວ້ ຂຽນຊື່ໄວ້ໃຫ້ເນາະ ວ່າເຈົ້າພາບຜູ້ນັ້ນຜູ້ນີ້ມີຊື່ຢູ່ຕົງນີ້ ອັນນີ້ວ່າຊິເປັນ FC ເນາະ ຢູ່ພາຍໃນ ແລະ ຕ່າງປະເທດກໍໄດ້ເບິດເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ຢາກມີຊື່ມີສຽງ ສະຫຼັກຊື່ໄວ້ໃນນີ້ເນາະ ຢູ່ບ້ານ ວັດບ້ານໂນນຮັງເນາະ ເມືອງຈຳພອນ ແຂວງສະຫວັນນະເຂດ ເຮົາກໍໄດ້ພີ່ນ້ອງເອີຍ ເວລາເຂົາເຈົ້າປັ້ນຮູບພາບ ຫຼືວ່າແຕ້ມຮູບພາບແລ້ວ ເຂົາເຈົ້າກໍຊິສະຫຼັກຊື່ວ່າ ເຈົ້າສັດທາສ້າງຜູ້ນັ້ນຜູ້ນີ້ຜູ້ນີ້ຫັ້ນນະ ປະມານນີ້ເນາະ ຫ້ອງລະ 4000 ບາດວ່າຊັ້ນ ມີຊື່ໄວ້ຕະຫຼອດຊີວິດ ຊື່ໄວ້ຊົ່ວອາຍຸໄຂ ຈັກໜ້ອຍລູກຫຼານອັນເພິ່ນມາເບິ່ງ ໂອ້ ຜູ້ນັ້ນ ຊື່ຜູ້ນັ້ນຜູ້ນີ້ເນາະ ຄືສົມມຸດວ່າຊື່ທ່ານນັ້ນແມ່ນີ້ເນາະ ຢູ່ USR ເນາະ ຫຼືຕ່າງປະເທດນັ້ນປະເທດນີ້ ມີເບິດ ໄດ້ເບິດ ສັດທາສ້າງເນາະ ໄດ້ເບິດເດີພີ່ນ້ອງເດີນີ້ເນາະ. ຖາມເພິ່ນດູຫາ 4000 ນີ້ ພາບທາງນອກທາງໃນນຳບໍ່ ຫຼືວ່າຖອດແຕ່ທາງໃນ? ບໍ່ພໍ ເຮັດແຕ່ຂ້າງນອກ ເຮັດທາງນອກຂ້າງໃນບໍ່? ພາບນະ ໂອ້ ຂ້າງໃນບໍ່ໄດ້ເຮັດເນາະ ມີແຕ່ຫ້ອງນອກເນາະ ຂ້າງນອກ ກໍຄືເຮົາເຄີຍເຫັນໃນວັດຫັ້ນເດ້. ພາບຂ້າງນອກໄປໄດ້ພີ່ນ້ອງເອີຍເນາະ ໃຫ້ໄດ້ພາບແບບນັ້ນ. ໃສ່ໃນບາງທີ່ວ່າຂອງໃຜເນາະ ໄດ້ບໍລິຈາກ ສົມມຸດວ່າຊິອຸທິດເຖິງດວງວິນຍານຂອງພໍ່ຂອງແມ່ ຂອງເອື້ອຍຂອງນ້ອງ ແລ້ວແຕ່ ຫ້ອງລະ 4000 ບາດເດີເນາະ. ເອົາວ່າຜູ້ໃດແບບວ່ານ້ຳໃສໃຈສັດທາ ແບບໃຈໃຫຍ່ຊັບຫຼາຍ ພີ່ນ້ອງເອີຍ ເງິນຫຼາຍກໍເໝົາລວມເບິດເລີຍກໍໄດ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 13 ຫ້ອງ ຫຼືຊິເອົາຫ້ອງໜຶ່ງກໍໄດ້ ສອງຫ້ອງກໍໄດ້ ແລ້ວແຕ່ສັດທາເນາະ. ບໍລິຈາກປູນມາກໍໄດ້ເດີພີ່ນ້ອງເດີ ເປັນໂຕນສອງໂຕນກໍໄດ້. ອໍ ນີ້ນະ ຫ້ອງແບບນີ້ເນາະ ຫ້ອງແບບນີ້ພີ່ນ້ອງເອີຍ ນີ້ເນາະ ຝາກແດ່ເດີ FC ຜູ້ໃຫຍ່ໃຈດີໃຈບຸນເນາະ ຝາກກົດໄລກົດແຊໃນຄລິບນີ້ກໍດີ. ເຈົ້າອາວາດເພິ່ນກໍເວົ້າບໍ່ເປັນເທົ່າໃດພີ່ນ້ອງເອີຍເນາະ ເຈົ້າອາວາດກໍຍັງໜຸ່ມຍັງນ້ອຍ ກໍຊິລຸ້ນລາວຄາວດຽວກັບເຮົານີ້ແຫຼະ ເພິ່ນກໍເວົ້າບໍ່ເປັນ ບໍ່ຄືຜູ້ເຖົ້າຜູ້ແກ່ເດ້. ກໍແລ້ວລາວກໍຢູ່ນີ້ກັບຈົວເນາະ ມີຈົວມີເນນ ນີ້ເດ້ ເຫັນບໍ່ ເຫັນບໍ່ ພາບທາງນີ້ກໍຊິແບບນີ້ແຫຼະພີ່ນ້ອງເອີຍ ນີ້ ນີ້ ພາບແບບນີ້ ເຫັນບໍ່ ເຈົ້າສັດທາສ້າງນີ້ເດ້ ຄອບຄົວທ່ານຄຳຮັກນີ້ເດ້ ມູນຄ່າໜ່ວຍ 10 ໜ່ວຍພັນ 50000 ບາດເດ້ພີ່ນ້ອງເອີຍ ໂຕນັ້ນ 50000 ບາດເດ້ ໂຕນັ້ນແຮງຄັກເດ້ ສູງເດ້ 50000 ບາດ. ເຮົາກໍບໍ່ເຂົ້າໃຈຄວາມໝາຍຄືກັນວ່າພາບອີ່ຫຍັງອັນນີ້ເນາະ ອັນນີ້ກໍພາບໜ້າຊິເປັນພະພຸດທະເຈົ້າຫັ້ນແຫຼະເນາະ ຫັ້ນນະ ມີແບບພະສົງອົງຄະເຈົ້າມານົບມາກາບມາໄຫວ້ອີ່ຫຍັງປະມານນີ້ເນາະ. ຕາມນັ້ນເດີພີ່ນ້ອງເດີ. ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ອັນນີ້ຊິເປັນວັດບ້ານໂນນຮັງເນາະ ເມືອງຈຳພອນ ແຂວງສະຫວັນນະເຂດເດີ ພີ່ນ້ອງເອີຍເນາະ. ຂໍບໍລິຈາກງົບສັດທາຕາມກຳລັງ ພີ່ນ້ອງເອີຍເນາະ. ສ້າງຍັງຫຼາຍ ຖ້າເກີດຜູ້ໃດເຂົ້າເບິ່ງມາຊົມແລ້ວເນາະ ສົນອົກສົນໃຈຢາກເປັນເຈົ້າພາບເຈົ້າສັດທາເນາະ ຊິເປັນວາດພາບບໍ່ເນາະ ແຕ່ລະຫ້ອງ ແລ້ວກະປູນກໍໄດ້ເດີພີ່ນ້ອງເດີເນາະ ບໍລິຈາກປູນມາກໍໄດ້ຄືກັນ ຕາມກຳລັງເຮົາຄືກັນ ປູນກໍດີເນາະ ຄົນລະສອບ ສອງສອບ ສາມສອບ ແລ້ວແຕ່ເນາະ ຊິບໍລິຈາກເປັນເງິນກໍໄດ້ ເພາະວ່າວັນທີ 28 ຊິຮອດນີ້ເນາະ ຄັນວ່າມີແບບວ່າ FC ຫຼືຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອ ບໍລິຈາກເຂົ້າມາແບບນີ້ນະ ທຳບຸນເຂົ້າມານີ້ ເຮົາກໍຊິມາມອບໃຫ້ເລີຍມື້ນັ້ນເນາະ ຊິມາມອບໃຫ້ທາງວັດເພິ່ນເລີຍຫັ້ນນະ ກໍຊິໄດ້ເຮັດນຳກັນນັ້ນແຫຼະເນາະ ໄດ້ໜ້ອຍໄດ້ຫຼາຍເທົ່າໃດກໍຊິໄດ້ເຮັດນຳກັນມື້ນັ້ນແຫຼະ ຊິໄດ້ມາມອບໃຫ້ເນາະ. ຕາມນັ້ນເດີພີ່ນ້ອງເດີເນາະ ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ. ເຈົ້າບໍລິຈາກກໍໄດ້ ເຈົ້າມາຈອງບໍລິຈາກ ປີໜ້າບໍ່ທັນເບິ່ງອັນນັ້ນ ປີໜ້າເບິ່ງສອງເບື້ອງ 50000 ເນາະນີ້ເນາະ ຫຼືວ່າຂ້າງດຽວນີ້ລະວ່າ 50000 ນະ ຂ້າງດຽວລະວ່າພໍ 50000 ຂ້າງດຽວ 50000 ເຈົ້າຈ້າງເອງຫັ້ນນະ ສັດທາຂອງເຂົາເຈົ້າ 50000 ເຈົ້າກໍວ່າເລີຍບໍລິຈາກ ແລ້ວໆ ຊັ້ນກໍຊິທັນແລ້ວ ນີ້ເຈົ້າສັດທາເຂົາເຈົ້າອັນນັ້ນກໍໄດ້ ກໍໄດ້ຂຽນຊື່ ລົງຊື່ເຂົາເຈົ້າມ້ຽນຢູ່ໃນຫັ້ນ ຝັງໄວ້ໃນພຸດທະສາສະໜາ. ແມ່ນ ຜູ້ໃດຢາກມີຊື່ມີສຽງກະບໍ່ຍາກນີ້ແຫຼະພີ່ນ້ອງເອີຍເນາະ ສັດທາເຂົ້າມານີ້ເນາະ. ຈອງໄປກໍໄດ້ ໄດ້ຂຽນຊື່ໄວ້ໃຫ້ຂອງຜູ້ນັ້ນ ຂຽນຊື່ໄວ້ ສະຫຼັກຊື່ໄວ້ໃຫ້ ຊົ່ວລູກຊົ່ວຫຼານພຸ້ນແຫຼະ. ມູນຄ່າເທົ່ານັ້ນ ຢູ່ຫັ້ນຢູ່ນີ້ຢູ່ໃສ ແລ້ວແຕ່. ໂອ້ ສະແດງວ່າຈະຖືກຫຼາຍເດ້ເນາະ ເຂົາເຈົ້າມາເຮັດນີ້ເນາະ. ໃຜ? ນີ້ແຫຼະໄດ້ 50,000 ບາດ. ໂອ້ຍ ໃຜອັນເຈົ້າວ່າ? ໃຜ? ໂອ້ຍ ກໍຄົນໃນບ້ານໂນນຮັ່ງນີ້ນະ. ເອີ ເອີຍ ອັນນີ້ກໍດີ ຊື່ກໍຫັ້ນນະ. ຄົນທີ່ມາເຮັດນີ້ ໃນບ້ານນີ້ແຫຼະ ຄົນໃນບ້ານພີ່ນ້ອງເອີຍນີ້ເນາະ ຖືກເລກ ແມ່ນ ຖືກເລກລາງວັນທີ 1 ນີ້ ຖືກ 6 ລ້ານນີ້ ຖືກຢູ່ໄທພຸ້ນ ເພິ່ນກໍເລີຍມາເຮັດເນາະ ມາສ້າງໃນວັດນີ້ແຫຼະນີ້ ສ້າງຮູບພາບແລ້ວກໍສະຫຼັກຊື່ໄວ້ ຖືກລາງວັນທີ 1 ຢູ່ໄທ. ແມ່ນ. ເອີ ໄດ້ເນາະ ນາງຫວນທາງ ລວຍເລີຍພີ່ນ້ອງເອີຍ ຖືກ 6 ລ້ານບາດເນາະ. ຫາກຍັງທຳງານຢູ່. ແມ່ນ ເລີຍມາທຳບຸນຢູ່ໃນວັດນີ້ 100,000 ບໍ່ ເພິ່ນມູນຄ່າ ທາງນີ້ກໍ 50,000 ທາງນັ້ນກໍ 50,000 ເນາະ. ໂອເຄເດີ ເຮົາກໍຊິໄດ້ຈົບຄລິບສ່ຳນີ້ແຫຼະ ມັນກໍຍືດກັນຍາວແລ້ວພີ່ນ້ອງເອີຍເນາະ. ກໍຄລິບນີ້ກໍຄືຢ່າງທີ່ເວົ້າຫັ້ນແຫຼະເນາະ ຂໍເປີດຮັບບໍລິຈາກເງິນເນາະ ຕາມກຳລັງສັດທາເດີເນາະ ສ້າງບຸນພີ່ນ້ອງເອີຍເນາະ ສ້າງບຸນເຮັດບຸນນຳວັດວາອາຮາມພີ່ນ້ອງເອີຍ ເອົາບຸນນຳກັນເດີ. ແລ້ວກໍເງິນທຸກກີບທຸກບາດນີ້ກໍຊິບໍ່ມີການຫັກຄ່ານັ້ນຄ່ານີ້ພີ່ນ້ອງເອີຍເນາະ ໃດໆທັງສິ້ນເນາະ ຊິມາມອບໃຫ້ທາງວັດເບິດທຸກກີບທຸກບາດທຸກສະຕາງເດີ ຖ້າເກີດວ່າມີແບບການບໍລິຈາກເຂົ້າມາຫັ້ນນະເນາະ ດຽວກໍຊິໄດ້ຮູ້ນຳກັນນັ້ນແຫຼະ ຈາກຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ຫາກຊິໄດ້ຮູ້ນຳກັນເດີພີ່ນ້ອງເດີ. ມື້ວັນທີ 28 ຊິຮອດນີ້ແຫຼະ ໄດ້ໜ້ອຍໄດ້ຫຼາຍສ່ຳໃດກໍຊິໄດ້ຮູ້ນຳກັນເນາະ. ກະສຳລັບຜູ້ໃດທີ່ວ່າເຂົ້າມາເບິ່ງມາຊົມແລ້ວເນາະ ຢາກທຳບຸນກໍສາມາດຕິດຕໍ່ເຂົ້າມາທາງຂໍ້ຄວາມ ຫຼືວ່າຄອມເມັນກໍໄດ້ເນາະ ທັກເຟສທັກລາຍມາເນາະ ກໍອະນຸໂມທະນາສາທຸບຸນນຳເບິດສູ່ຄູ່ສູ່ຄົນເດີ ຜູ້ທີ່ມີນ້ຳໃສໃຈສັດທາເນາະ ຢາກທຳບຸນຫັ້ນແຫຼະ ຂອບບຸນຂອບຄຸນລ່ວງໜ້ານຳພີ່ນ້ອງເອີຍ ຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເນາະ ຕາມນັ້ນແຫຼະເດີພີ່ນ້ອງເດີເນາະ. ໄປແລ້ວເດີ ສະບາຍດີ ສະບາຍດີ.